ສະບາຍດີພີ່ນ້ອງ, ມື້ນີ້ກໍເອົາບັນຍາກາດຍາມແລງຢູ່ບ້ານເຮົາມາຝາກ, ບ້ານທົ່ງບ້ານທ່າ ບ້ານອາຊີບຊາວໄຮ່ຊາວນານີ້ລະ ມາຝາກທ່ານຜູ້ຊົມມາເບິ່ງວ່າທຳມະຊາດຍາມແລງມັນຊິງົດງາມສ່ຳໃດພີ່ນ້ອງເອີຍ. ຍາມແລງໆ ບ້ານເຮົາ ອາກາດ ຫຼືວ່າບັນຍາກາດກໍແບບນີ້ລະ ກັບອາກາດເຢັນໆ ຕາເວັນໃກ້ຊິຕົກດິນ 5 ໂມງເຢັນນະພີ່ນ້ອງ ຊ່ວງນີ້. ບາງຄົນຈາກບ້ານຈາກເມືອງໄປໄກ ໄປຢູ່ ເຮັດວຽກຢູ່ປະເທດໄທ ຢູ່ກຸງເທບ ຖ້າເຫັນວິດີໂອນີ້ກໍຄືຊິຄິດຮອດບ້ານຮອດເມືອງລະ. ຄົນບ້ານເຮົາບໍ່ວ່າຈະໄປຢູ່ໃສກໍມີນ້ຳໃຈເອື້ອເຟື້ອເຜື່ອແຜ່ຄືກັນ. ເຫັນຄົນບ້ານໜຶ່ງເມືອງດຽວຢູ່ເມືອງໃຫຍ່ກໍທັກທາຍ, ຖືວ່ານິໄສໃຈຄໍກໍຍັງເປັນຄົນແບບບ້ານເຮົາເມືອງເຮົາຄືເກົ່າລະ. ບາງຄົນຈາກບ້ານໄປຫຼາຍຫຼາຫ້າຫຼາປີນະ 10 ປີ 20 ປີ ບໍ່ໄດ້ກັບມາຢູ່ບ້ານເຮົາ ກໍເຫັນບັນຍາກາດແບບນີ້ກໍຄືຊິຄິດຮອດນະ. ເຫັນງົວເຫັນຄວາຍ ເຫັນທົ່ງໄຮ່ທົ່ງນາ ຍາມຄ່ຳໆ ຈັ່ງຊີ້ນະ ງົວມັນກໍມັກມາລວມໂຕກັນໄດ໋ພີ່ນ້ອງ, ມາລວມໂຕໃນຕີນບ້ານ ມັກມາລວມໂຕກັນ. ບາງເທື່ອກໍມັນໝໍຊິເຂົ້າຄອກນະ ເວລາ 5 ໂມງເຢັນ. ເຂດນີ້ນະ ລ້ຽງງົວກໍຍາກໆ ນະພີ່ນ້ອງເອີຍ ເພາະວ່າດິນມັນຈະແຄບແຫຼະ, ສ່ວນຫຼາຍມີແຕ່ໄຮ່ນາເຂົາເຈົ້າ. ງ່າຍກໍງ່າຍ ລ້ຽງຍາມນີ້ນະງ່າຍຢູ່, ຖ້າຕົກເປັນຍາມຝົນ ຍາມທຳການຜະລິດເຮັດນານະ ຈະບໍ່ມີບ່ອນລ້ຽງເລີຍງົວ, ຈະຜູກ ແລ້ວກໍຜູກໄວ້ ແລ້ວຊື້ຫຍ້າໃຫ້ມັນກິນ. ຖ້າວ່າເຮືອນໃດມີເດີ່ນກວ້າງກະເໝາະສົມຢູ່, ເພາະວ່າງົວເຂດນີ້ກະລາຄາມັນແພງແດ່. ຖ້າວ່າເຮົາບໍ່ມີເດີ່ນລ້ຽງນີ້ກະລຳບາກພີ່ນ້ອງເອີຍ. ຕົກຍາມຝົນໄດ້ຊື້ຫຍ້າຊື້ຫຍັງໃຫ້ມັນກິນ ກະຖືວ່າໃຊ້ທຶນຫຼາຍຫັ້ນແຫຼະ. ບໍ່ຄືເຂດຊົນນະບົດ ເຂດຊຽງຕູບ ລ້ຽງງົວປ່ອຍຂຶ້ນພູ. ເຂດນີ້ນະ ຍາມນີ້ກະດີຢູ່ ປ່ອຍຕາມທົ່ງນາ, ແຕ່ຍາມຝົນນະ ບໍ່ມີບ່ອນລ້ຽງ. ສະໄໝກ່ອນໆ ນະ ເພິ່ນລ້ຽງງົວນະ ລ້ຽງໄວ້ແກ່ເຮັດງົວກຽນເດ້, ແຕ່ສະໄໝຄຸມື້ນີ້ລ້ຽງມີແຕ່ວ່າໄວ້ຂາຍເປັນສິນຄ້າ. ຍຸກສະໄໝມັນກໍປ່ຽນໄປແລ້ວເດ້ພີ່ນ້ອງ. ແຕ່ກ່ອນນະ ຖືວ່າມີງົວກຽນຄູ່ບັກໃຫຍ່ແຕ່ລະເຮືອນນະ, ເພາະວ່າເອົາໄວ້ແກ່ ລາກແກ່ກວຽນ ແກ່ເຂົ້າແກ່ນ້ຳ ໃນຍາມເກັບກ່ຽວເຂົ້າ ແຕ່ຊ່ວງສະໄໝກ່ອນນະພີ່ນ້ອງ. ແຕ່ສະໄໝນີ້ມັນປ່ຽນໄປແລ້ວ, ມັນບໍ່ຄືເກົ່າລະ. ສະໄໝນີ້ມີແຕ່ລ້ຽງໄວ້ເປັນສິນຄ້າ ເພື່ອແກ້ໄຂຊີວິດການເປັນຢູ່ສະໄໝນີ້ ບໍ່ຄືສະໄໝກ່ອນ. ອາຊີບຊາວນານີ້ຕ້ອງມີສັດລ້ຽງເສີມອີກຢ່າງໜຶ່ງ ເພື່ອໄດ້ແກ້ໄຂຊີວິດປະຈຳວັນ. ເວລາສຸກເສີນນະພີ່ນ້ອງ, ເຮົາກໍຕ້ອງແລ່ນໃສ່ງົວໃສ່ຄວາຍນີ້ລະ ເພື່ອໄດ້ແກ້ໄຂເວລາເຈັບເປັນພີ່ນ້ອງ, ເພາະວ່າເຮົາບໍ່ມີເງິນດຳເງິນເດືອນນະ. ເຮົາເປັນປະຊາຊົນ ເຮົາຕ້ອງອາໄສທະນາຄານເຄື່ອນທີ່ນີ້ລະ, ເຂົາເອີ້ນວ່າທະນາຄານເຄື່ອນທີ່ ຄືງົວຄືຄວາຍນີ້ນະ. ງົວຄວາຍນີ້ກະ ຄັນເຮົາລ້ຽງຫຼາຍ ເຮົາກໍໄດ້ ຜົນປະໂຫຍດຈາກມັນພີ່ນ້ອງ. ຄືມູນຂອງມັນນີ້ເຮົາກະສາມາດວ່າເອົາມາໃສ່ໄຮ່ໃສ່ນາ ໂດຍທີ່ວ່າປະຢັດລາຍຈ່າຍໄປອີກເດ້. ຖືວ່າເຮົາບໍ່ໄດ້ຊື້ປຸຍເຄມີ ເຮົາອາໄສແຕ່ມູນສັດ ໃສ່ເຂົ້າກະເປັນເຂົ້າປອດສານພິດ ແຕ່ກະບໍ່ໄດ້ຊື້ປຸຍເຄມີ ປະຢັດລາຍຈ່າຍໄປອີກແບບໜຶ່ງນະທ່ານຜູ້ຊົມ. ບ້ານບ່າວສົມບູນນະພີ່ນ້ອງ ປະເພດສັດລ້ຽງນີ້ ເຂົາເຈົ້າຍັງນິຍົມລ້ຽງຫຼາຍຢູ່ເດ້. ເຖິງແມ່ນວ່າບ້ານເມືອງຊິຈະເລີນ ຊິພັດທະນາໄປສ່ຳໃດກໍຢ່າ ແຕ່ວ່າເຂົາເຈົ້າຍັງລ້ຽງງົວລ້ຽງຄວາຍແບບດັ້ງເດີມຢູ່ ຄືຄວາຍນີ້ນະ ເຂົາເຈົ້າກໍນິຍົມລ້ຽງເປັນສ່ວນໃຫຍ່ຢູ່. ເຂົາເຈົ້າລ້ຽງແບບວ່າເອົາໄວ້ແຍງນະພີ່ນ້ອງ. ຄັນວ່າເປັນແກ່ເປັນດອງ ເຂົາເຈົ້າກະຊິຄ້າຊິຂາຍກະບໍ່ໄດ້ຂາຍດອກຄວາຍນີ້ນະ ຂາຍແຕ່ງົວ. ສະໄໝກ່ອນນະ ເພິ່ນລ້ຽງຄວາຍ ເພິ່ນກໍລ້ຽງໄວ້ແກ່ໄຖພີ່ນ້ອງ, ແຕ່ສະໄໝນີ້ນະ ລ້ຽງໄວ້ເປັນສິນຄ້າ, ແຕ່ວ່າຄວາຍນະບໍ່ສູ້ງົວດອກ, ເຂົາເຈົ້າບໍ່ນິຍົມຊື້ພໍປານໃດນະພີ່ນ້ອງ. ຄັນງົວນີ້ເປັນດອງບໍ ເປັນອີ່ຫຍັງບໍ ເປັນງານບຸນອີ່ຫຍັງບໍ ເຂົາເຈົ້າກໍມັກຊື້ນະ, ຊື້ໄປຂ້ານີ້ແຫຼະພີ່ນ້ອງເອີຍ. ຄັນຄວາຍນີ້ບໍ່ປານໃດ, ຄວາຍນີ້ບໍ່ສູ້ໄດ້ຂາຍພໍປານໃດນະ, ແຕ່ວ່າລາຄາມັນຈະແພງກວ່າງົວເດ້. ຄືໂຕສ່ຳນັ້ນນະພີ່ນ້ອງ, ໂຕສ່ຳນີ້ນະ ໄລ່ເລ່ຍກັນນີ້ນະ ບໍ່ຫຼຸດໂຕລະ 10000 ບາດນະ ຖ້າເປັນໂຕນ້ອຍ. ຖ້າໂຕໃຫຍ່ອີ່ຫຼີນະ ໃຫຍ່ເຕັມແມ່ອີ່ຫຼີນະ ຈະຖືກຢູ່ 15000 16000 ກວ່າບາດນະ ສຳລັບຄວາຍນີ້. ຄັນງົວນີ້ກະປະມານ 5-6,000 ຫຼືວ່າ 7,000, ຖ້າໂຕໃຫຍ່ເຕັມເຖິກອີ່ຫຼີກະ 10000 ງົວນີ້ພີ່ນ້ອງ. ອັນນີ້ແມ່ນລາຄາງົວ ລາຄາຄວາຍຢູ່ບ້ານບ່າວສົມບູນເດີພີ່ນ້ອງເດີ. ອັນນີ້ກະອັບເດດໃຫ້ສູ່ FC ຊາວໄທຮັບຮູ້ລາຄາຄວາຍຢູ່ບ້ານບ່າວສົມບູນນະ ຢູ່ ສປປ ລາວ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວສົມບູນກະຂໍຝາກໄວ້ເປັນຄລິບສັ້ນໆ ຄລິບໜຶ່ງເດີພີ່ນ້ອງເດີ. ຈັ່ງໃດກໍຢ່າລືມໃຫ້ກຳລັງໃຈ, ຢ່າລືມກົດໄລກົດແຊ ແລະ ກົດຕິດຕາມບ່າວສົມບູນຕື່ມ. ຊ່ວງນີ້ບ່າວສົມບູນຍັງບໍ່ທັນໄດ້ເຄື່ອນໄຫວຢູ່ຂອບເຂດຊົນນະບົດເທື່ອ, ຍັງຢູ່ທີ່ບ້ານເກີດເມືອງນອນຂອງຕົນເອງຢູ່ພີ່ນ້ອງເອີຍ. ປະມານທິດໜ້າ ບ່າວສົມບູນແລ້ວວຽກເບິດ ຈະໄດ້ກັບສູ່ເຂດຊົນນະບົດ ເຂດບ້ານຊົນເຜົ່າບຣູຄືເກົ່າ. ຈັ່ງຊັ້ນແລ້ວຢ່າລືມກົດໄລກົດແຊ ກົດຕິດຕາມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບບ່າວສົມບູນ. ຂໍຂອບໃຈ.